ໄດ້ບໍ່? ຄ່ອຍໄດ້ ຄ່ອຍໄດ້ເນາະ. ໂອ້ໂຕ ພີ່ນ້ອງ ໂອ້ ໂອດ ເອົາ ຄ່ອຍໆ ຄ່ອຍໆ ເນາະ. ເອົາເລີຍ ອາໂທ້ ໄປເຂົ້າຮົ່ມກ່ອນ. ເອົາ ພີ່ນ້ອງເນາະ ຖືວ່າມາຕໍ່ກັນໃນຊ່ອງຂອງທາງບ່າວແສງເນາະ ພີ່ນ້ອງເນາະ. ຕໍ່ຈາກຄລິບທີ່ແລ້ວເນາະ ຮື້ມ້າງ ແລ້ວບັດນີ້ເຮົາຊິໄດ້ເອົາເສົາໂຕນີ້ໂຈມໄປທີ່ດິນແປງໃໝ່ເນາະ ແລ້ວກະພ້ອມເບິ່ງນຳກັນວ່າຊິປຸກຢູ່ມຸມໃດແຈໃດເນາະ. ດຽວໃຫ້ພີ່ໃຫ້ນ້ອງເບິ່ງນຳກັນ ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ເຮົາຊິເອົາໂຕນີ້ໄປກ່ອນ ແລ້ວກະອີກສອງຕົ້ນໂຕນັ້ນນີ້ລໍທາງອັນພໍ່ລາວມາກ່ອນ ພີ່ນ້ອງເນາະ ຈັ່ງຖາມ. ໜ້າຈະໃຫ້ອີກດອກມັ້ງ ພີ່ນ້ອງເອີຍເນາະ ຄັນບໍ່ໃຫ້ນີ້ກະປະ ສຸດແລ້ວເນາະ ພີ່ນ້ອງເອີຍ. ນີ້ໃຫ້ທາງອ້າຍເນາະ ມາໂຈມຄົນລະສົ້ນສອງຖ້ຽວເນາະ ຊ່ອຍກັນ. ໄມ້ຂີ້ເຫຼັກຊ່ຳເດ້ນີ້ເນາະ. ອາໂທ້ ແຮງຫຼາຍພີ່ນ້ອງ. ຜັກເຮົາເປັນຈັ່ງໃດນ້ອງຮັງ ໄປເບິ່ງແລ້ວບໍ່? ບໍ່ແມ່ນງົວກິນເບິດແລ້ວບໍ່? ບໍ່ ເຮົາໄປ ເຈົ້າ ຕອນເຊົ້າເຈົ້າໄປເບິ່ງແລ້ວບໍ່? ໂດຍ ງົວເດ້ ເພາະວ່າເຂົາເຈົ້າບໍ່ໄດ້ປູກຊ້ຳເນາະ. ໃຊ້ເຮັດແນວໃດເຮົາ ໄດ້ບໍ່? ໄດ້ບໍ່? ຄ່ອຍໄດ້ ຄ່ອຍໄດ້ເນາະ. ໂອ້ໂຕ ພີ່ນ້ອງ ໂອ້ຍ ໄປໃສ່ບ່າໂລດ ໄປ. ອັນນີ້ທາງອ້າຍ ພີ່ນ້ອງເນາະ ຊ່ອຍກັນເຈືອງ. ຄັນຊິໃຊ້ລົດແກ່ໄປນີ້ມັນກະຍາກເນາະ ເຮົາແບກໄປແບບນີ້ແຫຼະ. ຈັກສີ່ຕົ້ນເນາະ ນີ້ກະຖືວ່າໃຫຍ່ເດ້ນີ້. ໃສ ໃສ ພີ້ ພີ້ ຄົງໄກແທ້. ໄປ ດຽວເຮົາໄປແລ້ວກໍຈັ່ງເບິ່ງນຳກັນວ່າເອົາລົງໝ່ອງໃດ. ເອົາ ລົງ ລົງເລີຍ ລົງນີ້ແຫຼະກ່ອນເນາະ. ໂອເຄ ໄປເນາະ ອີກຕົ້ນໜຶ່ງ. ເຮົາໄປຕໍ່ກັນຢູ່ພຸ້ນອີກ. ໂຕນີ້ແຫຼະໃຫຍ່ຊ້ຳບາດນີ້ເນາະ. ເປັນຈັ່ງໃດເຮົາ ເຮັດດຶງເອົາບໍ່? ຄ່ອຍແກ່ລົງແລ້ວດຶງເອົາບໍ່? ໂອ້ ເຈີນເນາະ. ເອົາ ຫຍັບອອກລູກ ຫຍັບອອກ ຫຍັບອອກກ່ອນລະ. ຫຍັບອອກເດີ ພໍ່ເຈົ້າຊິໂຈມອັນນີ້. ໂອ້ ເອົາ ເອົາ ໄດ້ແລ້ວ ບັດນີ້ຂຶ້ນມາກ່ອນ. ໄປສຽງນີ້ກໍພໍຈັບກ້ອງແລ້ວ ພີ່ນ້ອງ ຢາກດຶງຊ່ອຍຢູ່ຫັ້ນ. ໂອ້ຍເນາະ ໂຕນີ້ຊິໜັກແດ່ຈັກໜ້ອຍເດ້ ໂຕນີ້ເນາະ. ໜັກກໍໜັກ. ອໍ ໃສ່ ເອົາ ຫາຍໃຈກ່ອນຈັກໜ້ອຍ. ດຶງຂຶ້ນອີກຈັກໜ້ອຍກ່ອນ. ໂອດ ເອົາ ຄ່ອຍໆ ຄ່ອຍໆ ເນາະ. ໄອ້ຂີ້ເຫຼັກໜັກເດ້ເນາະ. ຄົນໜັກກັບຄົນບໍ່ໜັກນີ້ມັນແຕກຕ່າງກັນເລີຍພີ່ນ້ອງເອີຍ ຍ່າງນີ້ເນາະ. ເຈົ້ານີ້ຍ່າງໄວຄັບ ປຸບປັບປຸບປັບເລີຍ. ອໍ ຜິງໄຟເນາະ ທາງນີ້ກະ ໄປເຂົ້າຮົ່ມກ່ອນກໍໄດ້. ໂດຍ ຂອບໃຈອ້າຍເດີ. ໂອ້ໂທ້ ສຸດຍອດເລີຍ ສຸດກິ່ງຕະລິງແມວເລີຍ. ເອົາກອງໄວ້ນີ້ກ່ອນ ແລ້ວຈັ່ງໂຈມອີກເທື່ອໜຶ່ງເນາະ. ດຽວເຮົາມາພູດມາຄຸຍນຳກັນກ່ອນບາດນີ້ ວ່າຊິປຸກໝ່ອງໃດແຈໃດເນາະ. ເບິ່ງເດີ ອັນນີ້ມັນຂຶ້ນຢູ່ກັບເຈົ້າເດີຫຼ້າເດີ. ໂດຍ ໝ່ອງຊິປຸກຊິສ້າງ ທາງນ້ອງຮັງນີ້ລາວບໍ່ນັ້ນຫຼອກ ເພາະວ່າໃຫ້ລາວລ້ຽງລູກຊະເນາະ. ໂດຍ ເຮົາເປັນຫົວໜ້າຄອບຄົວ ເປັນຜູ້ຊາຍ ແລ້ວເຮົາຊີ້ແຈງ ແລ້ວເຮົາເບິ່ງນຳກັນ. ເສົາເຮົານີ້ກໍໂອເຄເນາະ ບໍ່ມອດບໍ່ໄດ້ນັ້ນບໍ່ ເຈາະຢູ່ເນາະ. ໂດຍ ຄັນແຫ້ງມັນມອດ. ຄັນເນົ່າ ນ້ຳເຂົ້າແລ້ວກໍບໍ່ ຄັນມີນ້ຳແລ້ວມັນບໍ່ຕອມເນາະ. ໂດຍ ເຂົາຊານ ຊານຫວດຊານຫຍັງກໍຄືກັນ ຄັນໃສ່ນ້ຳແລ້ວມັນບໍ່ກິນ. ຄັນຖືກນ້ຳມັນບໍ່ກິນໃຊ່ບໍ່? ໂດຍ ເອົາ ບາດນີ້ເຫຼືອຢູ່ສອງຕົ້ນເນາະ ບາດນີ້ລໍຄຳຕອບຈາກທາງພໍ່ເຈົ້າຊັ້ນບໍ່ ບາດນີ້ນະ? ໂດຍ ຢູ່ໃດສາວ ລາວຊິໄດ້ມາຢູ່ບໍ່ມື້ນີ້? ຈັກແຫຼະ ເຮົາມື້ເຊົ້ານີ້ກໍໄປຫາລາວລະ ໄປສວນແລ້ວກໍໄປຫາເລີຍ ບໍ່ເຫັນໃນຖຽງ. ບໍ່ເຫັນລາວບໍ່? ໂດຍ ຢ້ານລາວໄປຢາມແຮງ. ເຮົາຊິລໍຈັ່ງໃດ ສະ ລໍທາງພໍ່ເຈົ້າມາເຮືອນກ່ອນບໍ່? ໂດຍ ມື້ແລງລາວມາໄຄຢູ່ ຖາມລາວເນາະ. ໂດຍ ແຕ່ວ່າທາງແມ່ເຈົ້ານີ້ລາວໂອເຄແລ້ວເນາະ. ໂດຍ ລາວໃຫ້ແລ້ວເນາະ. ໂດຍ ສຳລັບທາງເສົາເຮືອນນີ້ ສຳລັບພໍ່ກໍຊິໃຫ້ຢູ່ ແຕ່ວ່າເຮົາຖາມໃຫ້ແຈ້ງກ່ອນ. ຖາມໃຫ້ເດັດຂາດກ່ອນເນາະ. ໂດຍ ວ່າລາວໃຫ້ຫຼືວ່າບໍ່ໃຫ້. ໂດຍ ສວນຢູ່ໄກບໍ່ສະລະ? ໄກ. ໂອ້ ໄກຢູ່ ແຕ່ວ່າບໍ່ຂຶ້ນພູ. ບໍ່ເປັນຫຍັງ ຄັນວ່າລາວໃຫ້ແລ້ວ ຈັ່ງເຮົາຈັ່ງໂຈມມາເທົ່ານັ້ນເນາະ. ໂດຍ ອັນນີ້ບໍ່ແມ່ນແຫຼະພີ່ນ້ອງ ບໍ່ຊຽງນີ້ກະ ຕາມພີ່ນ້ອງວ່ານີ້ກະໂອເຄຢູ່ເພິ່ນວ່າເນາະ ແຕ່ວ່າຢາກໃຈຮ້ອນນິດໜຶ່ງວ່າຊັ້ນເນາະ ກໍຄືຕາມທີ່ເຫັນນີ້ແຫຼະພີ່ນ້ອງ ຄັນວ່າເຮັດກໍຄືຢາກໃຫ້ເຮັດເລີຍນະ ນິໄສ ໂດຍ ບໍ່ຊຽງນີ້ຈັກເປັນຫຍັງ ໃຫ້ເຮັດກໍຄືໃຫ້ເຮັດ ແລ້ວກະເບິ່ງນຳກັນຫັ້ນແຫຼະເນາະ. ໂດຍ ແຕ່ ປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າຢາກໃຫ້ລົງມືທຳເລີຍ ບໍ່ຢາກໃຫ້ລໍ ລໍມື້ນັ້ນມື້ນີ້ນີ້ ມັນຈັກແນວໃດນະ ມັນຄືໃຈເຢັນໂພດ. ນິໄສບ່າວຊຽງນີ້ຊິໃຈຮ້ອນແດ່ເນາະ ຄັນຊິເວົ້າຕົງໆກະ ຄືເອົາແບບໄວເທົ່າໃດຍັງດີຫັ້ນນະ ຄັນຊິເວົ້າກະ ມັນແລ້ວ ມັນແລ້ວໄວແລ້ວ ເຮົາຊິໄດ້ເຮັດຢ່າງອື່ນເນາະ. ໂດຍ. ໄປຊະ ເຮົາຍ່າງເລາະເບິ່ງ ບາດນີ້ຊິປຸກມຸມໃດລະ? ໂດຍ ເຈົ້າຄິດວ່າ ເອົາ ໃຫ້ເຈົ້າລອງອະທິບາຍເບິ່ງ. ນີ້ປຸກເຮືອນນີ້ ເຮົາຊິຢູ່ໂຊນນີ້ນີ້ ຝັ່ງນີ້ເຮົາຕັດເຮືອນໄປນີ້ເລີຍນີ້ ປຸກເຮືອນນີ້ ເຮົາຊິດຶງມາພີ້ນະ. ລົງໝ່ອງໃດ ກໍຊິເອົາໃຫຍ່ເຕີບຢູ່ເດ້ ປະມານສາມພຸ້ນແຫຼະເນາະ. ໂດຍ. 3 ຄູນ 2 ຊະເນາະ ກະຕູບເນາະ. ໂດຍ. 3 ຄູນ 2 ຊະ ມັນຈັ່ງໃຫຍ່ ເພື່ອມ້ຽນເຄື່ອງຂອງ. ກໍຊິຕັ້ງບ່ອນນັ້ນ ເທິງພີ້ບໍ່ເຈົ້າວ່າ? ໂດຍ ຕັ້ງບ່ອນນີ້ ເທິງພີ້ ຢູ່ມຸມແຈນີ້ໃຊ່ບໍ່ລະ? ໂດຍ. ເຮືອນນີ້ຍ່າງມານີ້ເນາະ. ໂດຍ. ຄັນຕັ້ງຢູ່ບຸມນີ້ໄດ້ຊະ ບໍ່ຄືບໍ່ ເຈົ້າຄິດວ່າ? ຢ້ານມັນບໍ່ດີ ຕັ້ງໃນຂຸມໂບງ. ເປັນຈັ່ງໃດຊະເນາະ? ເອົາ ຫຍັບມາໂຮມພີ້ກໍໄດ້ ຫຼືວ່າເຮັດໃນມຸມນີ້ບໍ່? ໂດຍ. ເອົາຜັງຫຼັກໜຶ່ງຢູ່ນຸມຫັ້ນເນາະ. ໂດຍ. ຂຶ້ນມາພີ້ຊະເນາະ. ໂດຍ. ໝ່ອງຫຼັກແດດນີ້ ໂຕນີ້ກໍປ່ອຍໄປນີ້ກ່ອນເນາະ. ໂດຍ. ເທື່ອອະນາຄົດນີ້ເຮັດຫ້ອງນ້ຳຫ້ອງຫຍັງຢູ່ນີ້ເນາະ ຂຸດ ໂດຍ ໂຖສ້ວມຢູ່ນີ້ພີ່ນ້ອງ ໄຫຼໄປນີ້ເລີຍ. ນີ້ເຮັດຫ້ອງຄົວຕໍ່ມານີ້ເນາະ. ໂດຍ. ດຶງມານີ້ ປະມານຈັກ 3 ຄູນ 2 ນີ້ກໍໄດ້. ເຈົ້າວ່າຄືຢູ່ບໍ່? ໂດຍ ໄດ້ ເນາະ. ດຽວຊອຍນີ້ ດຽວອີກແລງໜຶ່ງເນາະ. ໂດຍ. ຖາມເບິ່ງທາງນ້ອງສອນກ່ອນພີ່ນ້ອງເອີຍ ໃຫ້ນ້ອງສອນມາຊ່ອຍອີກແລງໜຶ່ງ. ແຕ່ວ່າໃຫ້ມື້ນີ້ຢ້ານນ້ອງເພິ່ນອັນນີ້ໄປ ແຕ່ວ່າເຮົາເຄຍຫຍັງເຄື່ອງຂອງໃຫ້ມາຄົບກ່ອນເນາະ ຈັ່ງມື້ເຮັດນີ້ກໍຈັ່ງ ຄັນວ່າອ້າຍເຈົ້າວ່າງກໍຫາເພິ່ນເນາະ. ໂດຍ. ຈັກສອງສາມຄົນ ອາດຈະໂອເຄຢູ່ດອກເນາະ. ໂດຍ. ຢູ່ນີ້ແຫຼະພີ່ນ້ອງ ຕົວນີ້ຕິເນາະ ຈູດອີກບໍ່ໄດ້ບໍ່ລະ ອັນນີ້ນະ ຈູດອີກບໍ່ໄດ້ບໍ່? ຈູດມັນໄໝ້ເບິດເລີຍນະ. ຢ້ານມັນບໍ່ໄໝ້ແລ້ວ ມັນແບບ ມັນຢູ່ຕ່າງກັນ ມັນຢູ່ຂີດຫັ້ນເດ້. ເອົາຂີ້ເຫຍື້ອນະ ຍັງລົງອີກ ຈູດອີກບໍ່ໄດ້ບໍ່ເນາະ? ໂດຍ. ເອົາຊະ ເອົາຈັບອັນນີ້ໃຫ້ອ້າຍແດ່ແປັບໜຶ່ງ. ໄປ ຫັ້ນແຫຼະພີ່ນ້ອງເນາະ ກະ ເພາະວ່າອັນນີ້ກະທາງຈຸດປະສົງກໍຄືທາງຜູ້ໃຫຍ່ໃຈດີເນາະ ທີ່ເພິ່ນຢາກຈະຊົດຊ່ອຍ ແລ້ວກະມອງເຫັນຫຼາຍສິ່ງຫຼາຍທາງຫັ້ນແຫຼະພີ່ນ້ອງເອີຍເນາະ. ຖ້າໄດ້ປຸກມາຢູ່ນີ້ແລ້ວກະ ເຮົາກໍໄດ້ເບິ່ງຂອງປູກຂອງຝັງຢູ່ນີ້ເນາະ. ແລ້ວນີ້ໄດ້ບົວລະບັດຢູ່ນີ້ເລີຍ ແລ້ວກະສ້າງພື້ນຖານຢູ່ນີ້ເລີຍ ເລີ່ມມານະພີ່ນ້ອງເອີຍ ຄັນຊິເວົ້າກັນເນາະ. ເອົາ ມີແຕ່ວ່າຢາກໃຫ້ທາງພີ່ນ້ອງອອກຄວາມຄິດເຫັນນຳກັນອີກເນາະພີ່ນ້ອງເນາະ. ສຳລັບທາງບ່າວຊຽງນີ້ຈັ່ງໃດກໍໄດ້ພີ່ນ້ອງເນາະ ຂໍໃຫ້ພີ່ນ້ອງ FC ເຫັນດີນຳເນາະ ກໍພ້ອມດຳເນີນການ ແລ້ວກໍທາງຜູ້ໃຫຍ່ FC ເຫັນດີນຳເນາະ ເພິ່ນກໍໄດ້ຝາກເງິນມາ ແລ້ວກໍພ້ອມດຳເນີນການ. ອະໄລມັນຂາດມັນຫຍັງ ເຮົາກໍຈັ່ງຫາ ຕົວໃດທີ່ເຮົາຫາໄດ້ເຮົາກໍຫາເນາະ ແລ້ວກໍວ່າເຮົາຫາບໍ່ໄດ້ ເຮົາກໍໃຊ້ເງິນຊື້ໃສ່ພີ່ນ້ອງເອີຍເນາະ. ມີແຕ່ວ່າຟັງເບິ່ງຊ່ວງແລງໆ ບາດນີ້ພີ່ນ້ອງເນາະ. ບ່າວຊຽງຊິໄປສັ່ງເປັນພວກໄມ້ເສັ້ນ ໄມ້ 18 ເອົາມາລົງນີ້ແຫຼະພີ່ນ້ອງເອີຍເນາະ ຊ່ວງແລງໆກ່ອນ. ນີ້ກໍມັນກໍທ່ຽງແລ້ວພີ່ນ້ອງ ທ່ຽງ ຊ່ວງທ່ຽງ ກິນເຂົ້າກິນນ້ຳ ກໍຈັ່ງວ່າກັນເນາະ. ແຕ່ວ່າເລື່ອງເສົານີ້ກະ ດຽວທາງລໍອະນຸມັດອີກລອບໜຶ່ງເນາະ. ເຈືອງ ຖ້າສົມມຸດ ຖ້າພໍ່ເຈົ້າບໍ່ໃຫ້ຊິໄດ້ ຊິເຮັດແນວໃດລະ? ຊິໄປຫາໃສບາດນີ້ເຮົາ? ຄັນພໍ່ບໍ່ໃຫ້ແລ້ວກະມ້າງເຮືອນໂຕນັ້ນ. ມ້າງກະຕູບນ້ອຍຫັ້ນບໍ່? ໂດຍ ໄດ້ເສົາງາມກວ່າ. ຈຳເປັນແດ່ເນາະ. ໂດຍ. ກະອັນທາງພີ່ນ້ອງ FC ກະຖາມມາວ່າ ໄປຊື້ຕໍ່ນຳ ເສົາຂອງພໍ່ນ້ອງມາຍນ້ອງທາຍກໍໄດ້ວ່າຊັ້ນ. ເສົາທີ່ວ່າລາວຕັດໂຕເຮືອນເກົ່ານະພີ່ນ້ອງ ຄືວ່າຍັງຢູ່ໂຕນັ້ນກະ ຫຼືວ່າຍັງບໍ່ ຫຼືວ່າຈັ່ງໃດແຫຼະພີ່ນ້ອງເນາະ. ແຕ່ວ່າກະຖ້າວ່າສົມມຸດຖ້າພໍ່ລາວບໍ່ໃຫ້ກະ ເຮົາຈຳເປັນເຮົາຕ້ອງຮື້ເອົາໂຕນີ້ເນາະຫຼານເນາະ. ໂດຍ. ຮື້ໂຕນັ້ນອອກມາແລ້ວກະ ເຈົ້າກໍຕ້ອງໄປນອນຢູ່ເຮືອນທາງອ້າຍກ່ອນແຫຼະບາດນີ້ເນາະ. ໂດຍ. ເຮືອນບ່າວເມືອງນະກ່ອນ ເພາະວ່າບໍ່ມີໃຜນອນຢູ່ແລ້ວເນາະ. ໂດຍ. ຂົນເຄື່ອງຂອງຂຶ້ນໄປນອນຢູ່ຫັ້ນ. ແຕ່ວ່າຖ້າພໍ່ເຈົ້າວ່າໂອເຄ ກະຕູບເຮົາບໍ່ຕ້ອງມ້າງ ແລ້ວເອົາໂຕນັ້ນເສົາມາໃໝ່ ແລ້ວເຮົາມາປຸກຢູ່ນີ້ເລີຍ ປຸກຢູ່ນີ້ແລ້ວຈັ່ງພາກັນຍົກຍ້າຍມານີ້ບາດນີ້ເນາະ. ຫຼື ໂດຍ ເອົາແຕ່ຜ້າກັ້ງຜ້າຫຍັງມາ. ໄປເນາະ ຈັ່ງໃດກະກະຕູບນ້ອຍ ຊ່າງຈະມານອນຢູ່ນີ້ກ່ອນພີ່ນ້ອງເອີຍເນາະ ເພື່ອມີເຮືອນຫຼັງໃໝ່ຫຼັງໃຫຍ່ກຳລັງຈະເລີ່ມນີ້ແຫຼະພີ່ນ້ອງເນາະ. ກະ ແຕ່ວ່າເວົ້າເລື່ອງງົບນີ້ກໍຍັງຂາດຫຼາຍພີ່ນ້ອງເນາະ ມີງົບແຕ່ບໍ່ຊຽງໄດ້ແຈ້ງເພິ່ນພີ່ນ້ອງໄປເມື່ອວານນີ້ແຫຼະພີ່ນ້ອງ. ສຳລັບລາຍການໄມ້ກະເພິ່ນຍັງບໍ່ທັນໄດ້ແຈ້ງມາຢູ່ພີ່ນ້ອງ ວ່າບໍ່ຮູ້ວ່າຈັກຊິເບິດເທົ່າໃດເນາະ. ດຽວຖ້າມີຄວາມຄືບໜ້າຈັ່ງໃດ ດຽວທາງບໍ່ຊຽງມາແຈ້ງໃຫ້ພີ່ໃຫ້ນ້ອງຮູ້ໄດ້ຊາບນຳກັນ. ລາຍການໄມ້ກໍຈົດຮຽບຮ້ອຍແລ້ວເມື່ອວານນີ້ພີ່ນ້ອງເນາະ. ລາຄົງລາຄາກໍຈັ່ງວ່າກັນ ວ່າເຮົາຍັງບໍ່ທັນໄດ້ໄດ້ຄຳຕອບ ຖ້າຂາດເທົ່າໃດ ຫຼືວ່າພໍດີກໍຈັ່ງວ່າຈັ່ງຄຸຍນຳກັນອີກເນາະ. ເຮືອນກໍ 4 ຄູນ 6 ພີ່ນ້ອງເອີຍ ຕົວນີ້ເນາະ. ແຕ່ວ່າເຮົາຊິປຸກກະຕູບຕົວນີ້ກ່ອນ ປຸກໃຫ້ແບບຖາວອນເລີຍ ແລ້ວກໍເຮັດຫ້ອງຄົວ ເຮັດຫຍັງເຮັດກິນຢູ່ນີ້ເລີຍ. ຫ້ອງນ້ຳກໍຄັນວ່າອະນາຄົດກໍຢູ່ນີ້ແຫຼະນີ້ ຂຸດຢູ່ນີ້ເລີຍເນາະ. ໂດຍ. ລົງໄປນີ້ເລີຍ ອອກຈາກເຮືອນໃຫຍ່ລົງມານີ້ ຂ້າງຫຼັງກໍຍ່າງຂຶ້ນເຮືອນຄົວຫັ້ນເລີຍເນາະ. ໂດຍ. ດີເລີຍນະພີ່ນ້ອງເອີຍ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ໄປ ມາພີ້ກ່ອນ. ອັນນີ້ກໍຄັນວ່າມັນອັນນັ້ນກໍເອົາຫ່າງໆກໍໄດ້ເນາະຫຼານເດີ ບັດນີ້. ໂດຍ. ມັນຈະຄ່ອຍຫົດກໍໄດ້ ມັນກະເດີບມັນນັ້ນແຫຼະ. ແຕ່ວ່າເຮົາລະວັງພວກງົວພວກຫຍັງຫັ້ນແຫຼະ ແບບວ່າມັນກິນມັນຫຍັງ. ໄປຊະ ເຮົາດຽວຍ່າງເມືອກະຕູບພຸ້ນອີກກ່ອນເນາະ. ໂດຍ. ນີ້ກໍຈັ່ງວ່າກັນຊ່ວງແລງໆພຸ້ນແຫຼະພີ່ນ້ອງ. ໄປເນາະ. ເອົາ ມາຕໍ່ກັນເນາະ. ອັນນີ້ປ້າ ມັນເຂົາເຈົ້າຊິປູກຜັກບໍ່ນີ້ລະ? ຂອງໃຜນີ້ເຈື່ອ? ຂອງເອື້ອຍ. ອໍ ໂອ້ ຄັກເດ້ນີ້ເນາະ. ໂດຍ. ອັນຕອນນັ້ນກໍຂອງທາງອັນນັ້ນບໍ່? ໂດຍ ຂອງເຮືອນນີ້. ປູກຜັກປູກຫຍັງຢູ່ນີ້ເນາະ. ໂດຍ. ໂອ້ຍ ຄັກແລ້ວນີ້ພີ່ນ້ອງເອີຍ. ເອົາ ເສົານີ້ກໍຈົນປວກກິນເບິດອັນນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ເສົາຫຼາຍປີເລີຍ. ລະວັງເດີ ມັນຊິລົ້ມທັບໃສ່ເດີ ເດັກນ້ອຍຫຼິ້ນເດີ. ນີ້ແຫຼະ ໂຕນີ້ເນາະ. ໂດຍ. ໂຕນີ້ກັບໂຕເທິງຫັ້ນແຫຼະ ຄັນວ່ານັ້ນກະເບິ່ງຫັ້ນແຫຼະ ໄດ້ຢູ່ບໍ່? ໄດ້ ໄດ້ຢູ່ດອກເນາະ. ໂດຍ. ໂອ້ ຜັງພໍນັ້ນ ແຕ່ວ່າເສົານີ້ມັນກໍ ໂຕນີ້ມັນໃຫຍ່ໂພດເນາະ ເຖິງເທື່ອລາວໄດ້ເຮັດປຸເຮືອນກໍໄດ້ເດ້ນີ້. ໂດຍ. ມາຊະເນາະ ດຽວຈັ່ງວ່າກັນ ດຽວລໍຄຳຕອບຈາກທາງພໍ່ເຈົ້າ ດຽວຖາມລາວໃຫ້ອະນຸມັດຢິບຈັບບີກ່ອນ ຄືເຈົ້າເວົ້າຫັ້ນແຫຼະເນາະ. ໂດຍ. ແຕ່ວ່າລາວໃຫ້ກໍຈັ່ງພາກັນແບກໄປ ແຕ່ວ່າບໍ່ໄດ້ກໍເຮົາກໍຈັ່ງໄດ້ມາຮື້ມ້າງເອົາໂຕນີ້ເນາະ. ໂດຍ. ໃຊ້ພະລັກນອນແລ້ວບໍ່? ເອົາມາຮື້ມ້າງໂຕນີ້ເນາະ. ເອົາ ບາດນີ້ຍ່າງອ້ອມມາໄດ້ຊຸມເຈົ້າບາດນີ້. ໂດຍ. ອ້ອມໄປທາງໃດ ໄປພຸ້ນບໍ່? ເຈົ້າບໍ່ໄດ້ໄປໃສລະວ່າລະ? ໂດຍ. ມີແຕ່ວ່າພັງຊ່ວງແລງໆເດີ. ໂດຍ. ຊ່ວງແລງໆເນາະ. ໂດຍ. ດຽວເບິ່ງ ອັນນີ້ອ້າຍຊິອາດຈະໄດ້ເອົາໄມ້ເສັ້ນມາລົງກ່ອນ. ໂດຍ. ໂຕນີ້ກະຕູບນີ້ເນາະ ວ່າຊິຈັກເສັ້ນແດ່ ດຽວໄລ່ເບິ່ງລາຄົງລາຄານຳກັນກ່ອນເນາະ. ໂດຍ. ເພາະວ່າອ້າຍຢາກ ຄືຢາກເຮັດໂຕທີ່ວ່າຈັບຂາວຈັບຫຍັງຫັ້ນເດ ຢາກເນັ້ນເປັນໄມ້ 18 ໄປເລີຍ ໂດຍ ກັບໂຕເທິງໂຕຫຍັງຫັ້ນນະ. ໂດຍ. ຢ່າງໜ້ອຍ ສ່ວນທີ່ເຫຼືອຖ້າວ່າງົບມັນບໍ່ພໍ ແລ້ວເຮົາຈັ່ງໄປຕັດໄມ້ມາເສີມເອົາເນາະ. ໂດຍ. ໂຕໃດທີ່ເຮົາຫາໄດ້ເຮົາກໍເອົາ. ໄປຫັ້ນແຫຼະ ຈັ່ງວ່າຈັ່ງຄຸຍນຳກັນສະຫຼາເດີ. ໂດຍ. ແລະຕິດຕາມເບິ່ງນຳກັນ ຖ້າເຮົາບໍ່ເຮັດກໍຄືເວົ້າຫັ້ນແຫຼະເນາະ ມັນກໍບໍ່ໄດ້ພີ່ນ້ອງ ທຸກສິ່ງທຸກຢ່າງກໍຂຶ້ນຢູ່ກັບຄວາມຂະຫຍັນ. ໄປເນາະ ຢູ່ດີມີແຮງ. ໂດຍ ສະບາຍດີ. ເອີຍເນາະ ພີ່ນ້ອງ ອັນພື້ນໃຜສະຫາມານະ? ພື້ນຂ້ອຍເອົາ. ບໍ່ໂຕ ງາມ ພື້ນເນາະ ໄວ້ຈຸເນາະ. ໄມ້ເຂົາຕັດ ແລ້ວກໍຖິ້ມ ເອົາແຕ່ແກ່ນ. ອັນນີ້ແບບວ່າມາອ້ອຍໄດ້ຊັ້ນບໍ່ລະ? ໂດຍ. ໂອ້ ພື້ນນີ້ຄັກເດ້ນີ້ເນາະ ໄມ້ຫຍັງອັນນີ້ນະ? ຈັກໄມ້ຫຍັງ ເບິ່ງ ແຕ່ວ່າເຫັນໄດ້ແລ້ວເຂົາເຈົ້າເອົາເນາະ. ໂດຍ ໄມ້ອັນນີ້ນີ້ ຂີດໄຟຊະນີ້ ລຸກໂລດບໍ່ຈັກນີ້ບໍ່? ລຸກ ເອົາແຫຼະ ທາງ. ເອີ ມັນຄ້າຍໆຄືແບບນ້ຳມັນນີ້ບໍ່ນີ້ນະ? ບໍ່ແມ່ນ. ບໍ່? ຄັນເວລາມັນໄໝ້ ມັນໄໝ້ຕະຫຼອດເລີຍ ບໍ່ດັບ. ອັນນີ້ໄດ໋. ໂດຍ ຈົນໝົດ. ອໍ ແຕ່ວ່າອັນເປັນພວກອັນນີ້ອອກມານີ້ ມັນເປັນຂີ້ເຖົ່າບໍ່? ບໍ່ມີ. ບໍ່ໄດ້ມີເປັນເສດໄມ້ເສດຫຍັງນີ້ບໍ່? ອໍ ແຄ່ເປັນຂີ້ຝຸ່ນໄປເລີຍນະເນາະ ໄມ້ເນື້ອອ່ອນເນາະ. ເອີ ໄປຊະເດີຫຼ້າເດີ ຫາພັກຜ່ອນເນາະ ດຽວຊ່ວງແລງໆພຸ້ນແຫຼະ ດຽວຈັ່ງວ່າຈັ່ງຄຸຍກັນເດີ. ເອີ ໂດຍໆ ເອົາເນາະ. ໃສນ້ອງຮາງຢູ່ໃສ? ໂດຍໆ ເອົາ ເດີຫຼ້າເດີ. ເອົາ ຢູ່ດີມີແຮງ. ໂດຍໆ ໄປເນາະ ຕອນແລງດຽວຈັ່ງໄປເບິ່ງນຳກັນຢູ່ພຸ້ນເນາະ. ໄປແຫຼະພີ່ນ້ອງເນາະ ດຽວແຕ່ເສົາສອງຕົ້ນເນາະ ແຕ່ວ່າໄດ້ຄຳຕອບວ່າຈັ່ງໃດກະວ່າຈັ່ງຄຸຍຕາມທີ່ທາງອາເຈືອງແນະນຳຫັ້ນແຫຼະພີ່ນ້ອງເອີຍເນາະ. ທາງບໍ່ແຊງກະຕາມຄຳແນະນຳຈາກຈຸດປະສົງຂອງທາງຜູ້ໃຫຍ່ເນາະ ແລ້ວກະທາງພີ່ນ້ອງ FC ຫຼາຍຄູ່ຫຼາຍຄົນທີ່ເຫັນດີນຳເນາະ ກະເຮົາກະພ້ອມດຳເນີນການ ແລ້ວກະຈັດແຈງເນາະ ພູດຄຸຍຫາລືນຳກັນຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ໄປ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈຄືເກົ່າຄືເດີມເນາະພີ່ນ້ອງເດີເນາະ. ດຽວຄລິບນີ້ ບໍ່ຊຽງລາພີ່ລານ້ອງໄປອີກຄືເກົ່າຄືເດີມເນາະ. ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານການສ້າງທຸລະກິດຕ່າງໆເນາະ. ຂໍໃຫ້ປະສົບຄວາມສຳເລັດໃນມື້ນີ້ ແລະ ວັນນີ້ຕະຫຼອດປີ ແລະ ຕະຫຼອດໄປເນາະ. ບາຍບາຍເດີພີ່ນ້ອງເດີ.